ເອົາ ພີ່ນ້ອງເອີຍເນາະ ເພິ່ນວ່ານາກັບເຮືອນກໍອັນດຽວກັນວ່າຊັ້ນ. ມາຖາມມາໄຖ່ອີກຄອບຄົວໜຶ່ງອີກ ພີ່ນ້ອງເອີຍ. ນີ້ແຫຼະເພິ່ນກໍຢູ່ນີ້ແຫຼະ ພີ່ນ້ອງເອີຍ. ວ້າ ໂຕ ສະພາບເຮືອນຊານເພິ່ນເນາະ ໝ່ອງຢູ່ໝ່ອງເຊົາ ໝ່ອງພັກໝ່ອງເຊົາເພິ່ນກໍໄດ້ ສຸດໂຫດອີ່ຫຼີອັນນີ້ ພີ່ນ້ອງເອີຍເນາະ. ມຸງຫຼັງຫຍ້າ ພີ່ນ້ອງເອີຍ ເວລາຝົນຕົກຝົນລິນນີ້ພາກັນຢູ່ໄດ້ອັນນີ້ເນາະ. ອັນພະຍາດງຸງ ໂຕຫົວ. ໂດຍ ສະບາຍດີເດີ. ເຮັດຫຍັງຫັ້ນນະ? ກຳລັງຊິສຸມໄຟ. ໂດຍ ສະບາຍດີ. ສະບາຍດີ. ໂດຍ ກຳລັງມາແຕ່ໃສອັນນີ້? ຄືໃສ່ໝວກເຮັດຫຍັງຢູ່ອັນນີ້ເນາະ? ມາແຕ່ດຳນາ. ມາແຕ່ດຳນາ. ໂດຍ. ດຳນາໃຜນະ? ດຳນາເຈົ້າຂອງນີ້ແຫຼະ. ໂອ້ ດຳໄຮ່ດຳນາຕົວເອງນີ້. ແມ່ນແຫຼະ. ໂອ້ ມາດຳໄຮ່ດຳນາ. ໂດຍ. ໂອ້ ອັນນີ້ນາຫຼືເຮືອນນີ້? ອັນນີ້ນະເບາະ ເຮືອນແຫຼະ. ເຮືອນ. ເຮືອນ. ອ້າວ ເຮືອນກໍແມ່ນ ນາກໍແມ່ນ. ແມ່ນ. ອ້າວ ຊ່າງວ່າແຕ່ບາດນີ້ ພີ່ນ້ອງເອີຍ. ທັງເຮືອນທັງນາແຫຼະ. ນາກັບເຮືອນຢູ່ນຳກັນເລີຍ. ແມ່ນ. ອໍ ແນວບໍ່ມີດິນຢູ່ດອກ. ອັນທີ່ວ່າມາຢູ່ນີ້ນະ ອັນເປັນດິນດອນຕອນຫຍ້າເຮົາເອງບໍ່? ຂອງພໍ່ແມ່. ເອົາ ຂໍອະນຸຍາດນີ້ໄມກ່ອນ. ໃສ່ບ່ອນໃດ? ພີ່ນ້ອງເອີຍເນາະ. ໃສ່ບໍ່ໄດ້ນີ້. ໃສ່ບໍ່ໄດ້ຕິ ຂໍອະນຸຍາດເດີ. ໃສ່ ຈີບດູ. ໂອເຄ. ໂທ້ເນາະ ບໍ່ເຫັນໜ້າເຫັນຕາປານໃດເນາະ ເບິ່ງກ່ອນ. ໃຊ່ ເພິ່ນຂຶ້ນມາແຕ່ເຮັດວຽກເພິ່ນກໍໄດ້ເນາະ. ມາແຕ່ເຮັດວຽກ. ອໍ ມາແຕ່ເຮັດວຽກ ພີ່ນ້ອງເອີຍ ດຳໄຮ່ດຳນາ. ແມ່ນລະ. ໄດ້ເຂົ້າຈັກສອບແຕ່ລະປີ? ກຳລັງຊິມາເຮັດນຳແມ່ນີ້ ຍັງບໍ່ຮູ້ວ່າຊິໄດ້ຈັກສອບແລ້ວ. ນານີ້ສະຫຼຸບແລ້ວນາໃຜນະ? ນາແມ່ຫຼືວ່ານາໃຜ? ນາແມ່. ນາແມ່. ແມ່ນ. ແຕ່ວ່າມາເຮັດນຳແມ່. ແມ່ນ. ບັດເຈົ້າ ເອົ້າ ແບບໃດ ລອງເລົ່າເລື່ອງລາວຄອບຄົວເຈົ້າສູ່ຟັງເບິ່ງກັນນະ. ອັນ ມາເຮັດນຳແມ່ ແລ້ວປັນດຽວ ແບບນີ້ແຫຼະ. ອໍ ເພິ່ນປັນຊິບໍ່? ບໍ່ແລະ ເຮັດອັນເຂົ້ານີ້ແຫຼະ ດຳນາ ແລ້ວກໍຊິປັນດຽວ ບັດໄດ້ເຂົ້ານະ ແບບນີ້ແຫຼະ. ອັນແມ່ເຈົ້ານະມີລູກຈັກຄົນ? ຈັກຄົນເດີ ແມ່ນແປດບໍ? ແປດຄົນ. ແປດຄົນ. ໂອ້ ແປດຄົນ. ມີອ້າຍນ້ອງ ແມ່ນແຫຼະ ຢູ່ນຳກັນແປດຄົນ. ເດີ ເອື້ອຍຜູ້ໜຶ່ງ ເອື້ອຍອອກເຮືອນຜູ້ໜຶ່ງ ອ້າຍຜູ້ໜຶ່ງອອກເຮືອນ. ຍັງອ້າຍອັນຜູ້ໜຶ່ງຢູ່ເຮືອນ. ແບບນີ້ ແລ້ວກໍແຕ່ລະຄົນກໍມີຄອບມີຄົວໄປເນາະ. ແມ່ນແຫຼະ. ແຕ່ລະຄົນກໍມີຄອບມີຄົວ ນະ ຮັບຜິດຊອບໜ້າທີ່ຂອງໃຜຂອງມັນເນາະ. ອັນ ມີຄອບຄົວໄດ້ສອງຄົນ. ມີຄອບຄົວສອງຄົນ ລູກແມ່ນະ. ມີຄອບຄົວສອງຄົນ ຄົນທີສາມ. ເຈົ້າເປັນຄົນທີສາມ? ບໍ່ ອັນອອກ ອັນຜູ້ມີຄອບຄົວນະສາມ ທີສາມຂອງ ກະຫັ້ນຍັງຢູ່ເນາະ. ແມ່ນແຫຼະ ກະນັ້ນຍັງບໍ່ໄດ້ມີຄອບຄົວ. ກໍຕ່າງຄົນ ຍັງຢູ່ນຳແມ່. ຍັງຢູ່ນຳແມ່ຢູ່ເນາະ. ແມ່ນ. ບັດນີ້ນະມາເຮັດນານຳກັນບັດນີ້. ແມ່ນ. ມາເຮັດນາແຫຼະ ປັນເຂົ້າກັນ ໄດ້ຜູ້ລະຈັກສອບແຕ່ລະປີ? ຫາກະຊິມາເຮັດນີ້. ໂອ້ ກຳລັງມາເຮັດປີແລກບໍ່ນີ້? ແມ່ນ. ແຕ່ກ່ອນເຈົ້າຢູ່ໃສລະ? ແຕ່ເກົ່າຢູ່ບ້ານຜົວ ແຕ່ເກົ່າ. ໂອ້ ບ້ານຜົວເພິ່ນ ຜົວຢູ່ບ້ານໃດນະ? ບ້ານນາຄອມ. ບ້ານນາ ຮະ? ບ້ານນາຄອມ. ບ້ານນາພໍ ບ້ານນາຄອມ. ບ້ານນາຄອບ ບ້ານນາຄອມ. ຄອມ. ໂອ້ ບ້ານນາຄອມ. ແມ່ນນະ. ບ້ານນາຄອມຜົວນະ. ເພິ່ນກໍບໍ່ໄດ້ມີໄຮ່ມີນາເຮັດບໍ່? ມີຂອງພໍ່ແມ່ເພິ່ນ ໄປຢູ່ກະເຮັດຂອງພໍ່ແມ່ເພິ່ນ ເພິ່ນຍັງບໍ່ໄດ້ມີຂອງເພິ່ນ ແລ້ວພໍ່ແມ່ເພິ່ນກໍຍັງບໍ່ໄດ້ປັນໃຫ້. ອໍ ແບບນີ້ນະ. ເປັນນີ້ກໍເລີຍມາເຮັດຢູ່ນາ. ແມ່ນແຫຼະ. ແມ່ເອງບາດນີ້ເນາະ ແມ່ເຮົາເອງບາດນີ້. ບາດນີ້ມາຢູ່ນຳແມ່ຕົວເອງ ມາເຮັດນາແມ່ນີ້ແຫຼະ. ມາເຮັດນານຳແມ່ ມາເຮັດນານຳແມ່. ບາດນີ້ປັນກັນກະນັ້ນຈະບໍ່ ໄດ້ຜູ້ລະຈັກສອບແຕ່ລະປີ? ຈັກແລຊິໄດ້ ກະບໍ່ໄດ້ເນາະ ກະບໍ່ໄດ້ຢູ່ແລ້ວນີ້ນະ. ນາລາວຢ່າງໄດ້ກໍບໍ່ເກີນ 60-70 ປະມານນັ້ນແຫຼະ. ແຕ່ວ່າຫຼາຍຄົນບາດນີ້ ຫຼາຍຄົນລາວກໍບໍ່ກຸ້ມກິນ ແຕ່ກໍເຮັດມາເຮັດ. ເວລາກໍລູກຈັກຊິ ຄັນວ່າຊິ ໄດ້ຜູ້ 10 ຜູ້ 20 ກໍກິນຫັ້ນນະ. ເວລາກໍມີໜ້ອຍມີຫຼາຍກໍປັນ ໄດ້ໜ້ອຍໄດ້ຫຼາຍກໍປັນກັນເຮັດຢູ່ນຳກັນນະ ເວລາກໍເນາະ. ແມ່ນ. ໂອ້ ແບບນີ້ແຫຼະ. ຢູ່ໄປເພິ່ນກໍ ພີ່ນ້ອງເອີຍເນາະ. ເຈົ້ານະຢູ່ກັບລູກກັບຜົວຢູ່ນີ້ນະ? ແມ່ນ. ໂອ້ ຜົວກໍມານຳ ເພິ່ນກໍມາເຮັດໄຮ່ນານຳກັນເນາະ ມາເຮັດນຳກັນ. ໂອ້ ຢູ່ບ້ານຜົວນະ ເພິ່ນບໍ່ໄດ້ມີເຮືອນມີຊານບໍ່? ມີຄືກັນ ມີເຮືອນຫຼັງນ້ອຍຊ່ຳນີ້ແຫຼະ. ໂອ້ ເຮືອນກໍຊ່ຳນີ້ຄືກັນ. ເອີ ເຮືອນຫຼັງນ້ອຍ. ອໍ ອັນນີ້ກໍເຮັດພໍໄດ້ຢູ່ໄດ້ເຊົາໄປເນາະ. ແມ່ນແຫຼະ. ປຸກຢູ່ໄປ. ມາແລ້ວກໍຄືເພິ່ນກໍມາເຮັດໄຮ່ເຮັດນາ. ແມ່ນ ພໍໄດ້ຢູ່ໄດ້ກິນ. ແມ່ນ. ບັດດຳໄຮ່ດຳນາແລ້ວ ໄດ້ເຂົ້າໄດ້ນ້ຳແລ້ວກໍຊິກັບບໍ່ ຫຼືວ່າຢູ່ພີ້ເລີຍດຽວນີ້? ກໍຢູ່ພີ້ແຫຼະ ຢູ່ນຳພໍ່ແມ່ ແລ້ວເມືອພຸ້ນກໍບໍ່ມີດິນມີດອນ. ໂອ້ ແມ່ນນະ ຄືຕອນນີ້ນະມາຢູ່ ອາໄສວ່າຢູ່ດິນນຳແມ່. ດິນນຳແມ່ ແມ່ນ. ມີໝ່ອງພັກໝ່ອງເຊົາ ບັດລູກຜົວກໍເພິ່ນບັດກໍບໍ່ມີດິນຢູ່ບັດນີ້. ເອົ້າ ດິນພໍ່ແມ່ເຂົາ ເຂົາຍັງບໍ່ໄດ້ປັນ. ອັນເຮືອນອັນທີ່ເຮົາປຸກຢູ່ນີ້ຊະ? ກໍມ້າງ. ມ້າງ ມ້າງ. ເຮືອນຫຼັງນ້ອຍໆ ບາງເທື່ອກໍໝາຍເຂົາໄປເຮັດຖຽງນາແລ້ວ ບໍ່ຮືເສື້ອຂຶ້ນລະ ເອົາເສື້ອ ບໍ່ຮືເສື້ອ ບໍ່ຮືເສື້ອ. ເອີ ມັນເຂົ້າກ້ອງວ່າ. ເອົາລົງ ເອີ ເວົ້າ ໄດ້ຫຍັງຄືຫຼາຍແທ້ນະ? ຂະໜົມນະ. ໂອ້ ໄດ້ຂະໜົມບໍ່ນະ? ເອີ ໃຜນີ້ ລູກສາວບໍ່ນີ້ນະ? ລູກສາວ. ໄປ ຜູ້ໄປນັ່ງຢູ່ຕຽງ. ເອີ ເມື່ອຍເດ້ເນາະ ເມື່ອຍແຂ້ງເດ້ເນາະ. ເມື່ອຍເດ້. ເອີ ຜູ້ ໂອ້ຍ ອ່ະ ນັ່ງລົງ. ຊິແກະໃຫ້ກິນໄດ້ມະ. ນອນຢູ່ນີ້ອັນນີ້ເນາະ. ເອີ ແມ່ນ. ເອົາ ມີຕູ້ເຢັນນຳອີກອັນນີ້ເນາະ. ເອີ ຕູ້ເຢັນເອື້ອຍເອົາໃຫ້. ເອີ ມີຕູ້ເຢັນ ແຕ່ວ່າເພິ່ນກໍນອນ ພາກັນນອນຢູ່ນີ້ນະ ບໍ່ແລ້ວກໍໄດ້ເນາະ. ບັດຝົນຕົກມາແລ້ວກໍນັ້ນປຽກ. ອັນນີ້ ລູກສາວຈັກຄົນກໍເຈົ້າ? ລູກສາວ ມີລູກຈັກຄົນ? ສາມ ສີ່ຄົນ. ມີລູກສີ່ຄົນພຸ້ນ. ສີ່ຄົນ. ເອີ ຜູ້ນີ້ຜູ້ຫຼ້າບໍ່ນີ້? ຜູ້ຫຼ້າເລີຍນະ. ເອີ ລູກຫຼ້າ. ຊື່ວ່າຈັ່ງໃດເດ້ຜູ້ນີ້? ລິສາ. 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 ໂອ້ ແຕ່ໄດ້ຫຍອດ. ເອີ ເພິ່ນເປັນຫຍັງອັນນີ້ນະ? ບໍ່ກິນນົມແຕ່ນ້ອຍ. ເຂົ້າກໍກິນ ບໍ່ໄດ້ກິນນົມບໍ່ນີ້ນະ? ກິນບໍ່ຫຼາຍ ແຕ່ນ້ອຍກໍບໍ່ກິນນົມ. ເອີ ນັ້ນແຫຼະ. ເພິ່ນນັ້ນ ບໍ່ຫຼິ້ນໄດ້ຫຼາຍ ບໍ່ຫຼິ້ນເດີ ແຕກໃສ່ມືເດ້ ຕຶ້ມເລີຍ. ໂອ້ ເພິ່ນກໍກຳລັງພວມຢູ່ພວມກິນ ເດັກນ້ອຍກໍໄດ້ເນາະ. ແມ່ນ. ພໍດີນີ້ແຫຼະພີ່ນ້ອງເອີຍ ມື້ນີ້ນະເຂົ້າມາຫາທາງອັນ ເອື້ອຍຫຍັງນະ ຊື່ລາວນະ? ຊື່ອ້ອຍ. ຊື່ອ້ອຍເນາະ ເອື້ອຍອ້ອຍແຫຼະພີ່ນ້ອງ. ແຕ່ກ່ອນບ່າວແສນກໍເຄີຍເຂົ້າມາ ເຄີຍເຂົ້າມາ ອ້ອຍ ອ້ອຍເນາະ. ອ້ອຍ ເຄີຍເຂົ້າມາກໍຊື້ເຂົ້າຊື້ນ້ຳມາໃຫ້ເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ບັດນີ້ກໍມາອີກຮອບນີ້ບັດ ແຕ່ວ່າມາຢູ່ນີ້ແຕ່ດົນແລ້ວບໍ່ນີ້? ແຕ່ມາແຕ່ກ່ອນຄືຍັງບໍ່ທັນເຫັນ. ມາຫວ່າງຕັດອ້ອຍນີ້ເດ້. ເຂົາຕັດອ້ອຍ ບໍ່ມີແນວເຮັດຢູ່ພຸ້ນ ແລ້ວກໍມາຕັດອ້ອຍ ພໍໄດ້ຊື້ຢູ່ຊື້ກິນໄປ. ເພາະວ່າຢູ່ບ່າວແສນມາແຕ່ກີ້ຄືບໍ່ເຫັນນະ ກໍເລີຍວ່າມາຮອບນີ້ບັດເຫັນເພິ່ນຢູ່ນີ້ ກໍເລີຍມາຖາມມາໄຖ່ເບິ່ງວ່າຄອບຄົວເພິ່ນເປັນແນວໃດເນາະ. ບາງເທື່ອທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພິ່ນພິຈາລະນາເນາະ ຢ່າວ່າຢາກຊົດຢາກຊ່ອຍ ເລື່ອງອັນໃດທີ່ວ່າຊ່ອຍກັນໄປໄດ້ກໍຊ່ອຍກັນໄປເນາະ. ເປັນຈັ່ງໃດຊະ ຄອບຄົວເຈົ້າຂາດແຄນເລື່ອງຫຍັງແດ່? ຖ້າເພິ່ນຂາດກໍເຂົ້າກໍຊື້ຄືກັນ. ເອີ ເຂົ້ານັ້ນນະ ຈະຢູ່ນາກໍດີຄືເຂົ້ານະເນາະ. ຢູ່ໝ່ອງເຊົາກໍຄືເຫັນນັ້ນແຫຼະ ເປັນຫາຢູ່ໄປ. ປູກບັກຖົ່ວມາແລ້ວກໍປູກບັກຖົ່ວ ແລ້ວກໍຕັດອ້ອຍນຳ ແລ້ວກໍປູກບັກຖົ່ວກໍຂາຍ ກໍຊື້ເຂົ້າ ແລ້ວກໍເຮັດທຸກຢ່າງນະເນາະ ເຮັດທຸກຢ່າງນີ້ແຫຼະ. ແຕ່ຍັງບໍ່ມີຄືໝູ່ເວົ້າຫຼາຍ. ເຮົາບໍ່ມີທຶນ ຕົ້ນທຶນເຮົາບໍ່ມີ ແລ້ວກໍເຮັດຫຍັງກໍຫາແລ້ວກິນເລີຍເຮົາເນາະ. ແມ່ນ ຫາປູກນັ້ນປູກນີ້ ຂາຍກິນໄປ. ເອີ ຫາເຊົ້າກິນຄ່ຳ ຫາໄດ້ມາກິນເລີຍເຮົາ. ໄປຂາຍມື້ເຊົ້າ ມາມື້ແລງຊື້. ກໍເລີຍວ່າຈັກຊິເຮັດອັນໃດກໍບິດເນາະ. ແມ່ນ ພໍຊິໄດ້ຈັບມິດຈັບຫວ່າງ ເຮັດຫຍັງກໍໄດ້ ພໍຊິໄດ້ເຮັດຫັ້ນເຮັດນີ້ໄດ້ ພີ່ນ້ອງເອີຍ. ໂອ້ ກໍຢູ່ໄປຫັ້ນແຫຼະເນາະ ເຮັດໄປຢູ່ໄປຫັ້ນແຫຼະ ພີ່ນ້ອງ ສູ້ຊົນກັນໄປຫັ້ນແຫຼະ. ແມ່ນ. ຄັນບໍ່ເຮັດນາແຮ່ງກະເຕັກໄດ້ຊື້ກິນຕະຫຼອດ. ອັນນີ້ຍັງວ່າ ເອີ ໄດ້ຊື້ກິນ ເຮົາກໍໄດ້ກິນໄດ້ 2-3 ເດືອນໄປ ເຮົາກໍໄດ້ຊື້ໄປແດ່. ຫາໄປ ຫາຊື້ກິນ. ເອີ ຫາຊື້ກິນຮັບຈ້າງຮັບບາຍໄປເນາະ. ຈ້າງຢູ່ພີ້ເພິ່ນຈ້າງໄດ້ຈ້າງຢູ່ນະ? ວັນ 150,000 ບໍ່? ວັນລະ 150,000 ບໍ່? 150,000 ແມ່ນລະ. ອໍ ແຕ່ຄັນລູກຄ້າກໍວ່າມັດໜຶ່ງ ມັດເທົ່າໃດວະ? ມັດ 1,500 ມັດ 1,500 ກໍ 100 ມັດກໍ 150,000 ບໍ່? ອໍ ແບບນັ້ນ. ບໍ່ແລ້ວກໍເພິ່ນໄລ່ແບບນັ້ນເນາະ. ມັດລະ 1,500 100 ມັດຕໍ່ 150,000 ເນາະ. ແບບນີ້ ໂດຍ. ເອີ ຮັບຈ້າງຮັບບາຍໄປພີ່ນ້ອງ ແຕ່ລະຄອບລະຄົວກໍສູ້ຊົນໄປ. ແມ່ນລະ. ເພື່ອຄວາມຢູ່ລອດຫັ້ນແຫຼະເນາະ ເຮັດຈັ່ງໃດກໍ ແມ່ນ. ຫາຢູ່ຫາກິນໄປນີ້ແຫຼະ ມັນຊິກຸ້ມວ່າຊັ້ນຊະເນາະ. ຄັນບໍ່ເຮັດກໍໄປຊື້ເຂົາແຮ່ງກະເຕັກ ສູ້. ເອີ ລູກນ້ອຍໆແຮ່ງກະເຕັກລອຍນ້ຳເລີຍ. ເອີ ຍັງຜູ້ດຽວນີ້ບໍ່ນ້ອຍ? ຍັງຜູ້ດຽວນີ້ແຫຼະ ການໃຫຍ່ແລ້ວ. ເອີ ໃຫຍ່ເບິດແລ້ວເນາະ. ຜູ້ໜຶ່ງຄືວ່າໄຖນາໄປໃສແຫຼະ. ເອີ ລູກຊາຍບໍ່? ເດ້ໆໆ. ໂອ້ ລູກຊາຍ ລູກຊາຍ. ລູກຊາຍ ເພິ່ນກໍເຮັດວຽກເຮັດງານຊ່ອຍແມ່ໄດ້ແລ້ວເນາະ. ຊ່ອຍແມ່ ໄຖນາປ່ຽນພໍ່ ຢູ່ແຖວນີ້ ຄັນວ່າເຮົາດຳໄຮ່ດຳນາແລ້ວແຫຼະ ເຮັດ ໃຫ້ກັນເຮັດຫຍັງຊະອັນນີ້ນະ? ຈັກຫານັ້ນຫານີ້ຂາຍໄປນີ້ແຫຼະ ພໍໄດ້ຊື້ກິນປະຈຳວັນນີ້ແຫຼະ. ພໍເຮັດໄປນະ ແຕ່ລະມື້ເນາະ. ຄັນເຮັດແນວອື່ນກໍຈັກຊິໄປຫາຈັ່ງແນວບໍ່ມີກໍອັນທຶນ ແນວວ່າມີທຶນເຮັດ ຄືວ່າບໍ່ມີແນວຫາ. ຮຽນມາບໍ່ສູງຄືໝູ່. ໂອ້ຍເນາະ. ບໍ່ໄດ້ຮຽນ ສ່ຳນາເວົ້າໄປຊັ້ນ. ມີຫຍັງເຮັດກໍເຮັດໄປເນາະ. ແມ່ນລະ ທຸກ ຄວາມທຸກ ກໍເລີຍບໍ່ໄດ້ຮ່ຳໄດ້ຮຽນ ກໍເລີຍ ແມ່ນ ບໍ່ໄດ້ ຮອດບໍ່ໄດ້ຮຽນຊ້ຳ ບອກຫຍັງ ເຈົ້າ ຂ້ອຍຖາມຊື່ແລ້ວເຈົ້າລະບໍ່ກິນ ຍັງຢູ່ເດ້ເນາະ. ຊື່ ຖາມໄມ່ໄດ້ ຊື່ອ້ອຍ. ເຈົ້ານະຊື່ອ້ອຍບໍ່? ເອີ ຊື່ອ້ອຍ. ຊື່ອ້ອຍເນາະ. ໂດຍ ໂດຍ. ອາຍຸຈັກປີລະ? ໂອ້ 41 ລະ. ອໍ 41 ເຖົ້າແລ້ວ. ເຮີ້ຍ ຍັງຢູ່ ຍັງບໍ່ ເຖົ້າແລ້ວ ໂອ້ 41 ລະ ເຖົ້າແລ້ວ. ແຕ່ວ່າໜ້າຕາມັນກໍຄືຍັງບໍ່ໄດ້ເຖົ້າ. 41 ລະເຖົ້າແລ້ວ ລູກກໍຈົນວ່າ ເອີ ແຕ່ເຮັດໄດ້ອັນລູກກໍລູກຫຼົງອັນນີ້. ເນາະ. 41 ປີແລ້ວ ເຖົ້າແລ້ວ. ແຕ່ຜູ້ຍິງຢູ່ເດ້ເນາະ. ອໍ ຢູ່ໄປຫາກິນໄປ ອັນໃດເພິ່ນກໍໄດ້ພີ່ນ້ອງເນາະ. ຫາກິນໄປ ພໍໄດ້ລ້ຽງປາກ. ພໍໄດ້ກຸ້ມໄປເນາະ. ແມ່ນ ພໍໄດ້ກິນນຳບ້ານນຳເມືອງເຂົາ ໝູ່ປູກຫຍັງກໍປູກນຳໝູ່ ຕົກແລ້ງນີ້ກໍຊິປູກບັກຖົ່ວ ໃຫ້ຜົວປູກບັກຖົ່ວ. ອັນນີ້ຄືເຫັນວ່າອັນນີ້ນະ ຈະປູກຖົ່ວ ປູກ ເຮົາປູກເອງບໍ່ໂຕນີ້? ແມ່ນແຫຼະ ຜົວເຮົາປູກອັນນີ້ນະ. ບັກຖົ່ວ ເອີ ກໍຄືຊິເປັນຫຼາຍຢູ່ເດ້ນີ້ເນາະ. ບໍ່ ມັນໝົດແລ້ວ ໝົດຊ່ວງມັນແລ້ວອັນນີ້ ມີແຕ່ຊິຮື້. ເອີ ພີ່ນ້ອງ ຕົກແລ້ງແລ້ວຈັ່ງຊິປູກ ພໍໄດ້ຂາຍຊື້ເຂົ້າ. ແບບວ່າຢູ່ໃກ້ບ້ານເດ້ພີ່ນ້ອງ. ໂອ້ ໄດ້ຍ້ອນຊື້ເຂົ້າເດີອັນນະ. ໂອ້ ໄດ້ອັນກິນນຳອັນນັ້ນແຫຼະນະ. ບໍ່ ຕ້ອງເຮັດຕະຫຼອດນະ ບໍ່ແລ້ວກໍເນາະ. ແມ່ນ ໄປຂາຍເທື່ອລະ 200,000 300,000 ກໍໄປຊື້ເຂົ້າ. ພໍໄດ້ນຳບັກຖົ່ວນີ້ເນາະ. ແມ່ນນະ. ບໍ່ແລ້ວກໍເຮົາ ມັນກໍດົນເຕີບບໍ່ ເພື່ອມັນຊິຮ່ວງ? ເປັນເດືອນ 2 ເດືອນ. ເອີ ບັກຖົ່ວພັນຫຍັງເນາະ ຄືວ່າ 2 ເດືອນຜູ້ໃດ ແຕ່ ເອົ້າ ແບບວ່າປິດເລື້ອຍໆນະເນາະ. ແຕ່ຍາມຕັດອ້ອຍ ອັນນີ້ນະ ແຕ່ຍາມຕັດອ້ອຍຜູ້ໃດ. ນີ້ເດ້ພີ່ນ້ອງເອີຍ ບັກຖົ່ວ ແຕ່ຍາມຕັດອ້ອຍ ບັກຖົ່ວທີ່ວ່າລາວປູກໄວ້ຫັ້ນແຫຼະພີ່ນ້ອງເນາະ. ເຮົາປູກສອງປ່ອງຫັ້ນເດ້ ເຮົາຮື້ເດ້ ໂຕນັ້ນຮື້ເດ້. ນີ້ກໍຍັງມີໃຫ້ເກັບຢູ່ເດ້ນີ້ເນາະ. ຍັງອັນ ໂອ້ ມັນໝົດແລ້ວ ມັນ ເອີ ຍັງມີໃຫ້ເກັບຢູ່ນີ້ ກໍພໍໄດ້ຢູ່ເດ້ນີ້. ເອີ ມັນດອກ. ຢູ່ກັນຫຼາຍຄອບຄົວແລ້ວບໍ່ແສນ ເຫັນຢູ່ນີ້ນະພີ່ນ້ອງ ມີເຮືອນຫຼັງນີ້ເນາະ ສອງ ສາມ ສີ່ ຫ້າ ແມ່ນ ມາຢູ່ນຳກັນພີ່ນ້ອງເອີຍ. ແມ່ນ ມາໝຸ່ນຊົນເຊົາຢູ່ນຳກັນ ເຮັດຈັ່ງໃດຊະ ມັນຄວາມມັນບໍ່ມີນີ້ແຫຼະເນາະ. ແມ່ນແຫຼະ ຄວາມມັນບໍ່ມີ ທາງໄປ ບັດມາ ກັບຢູ່ພຸ້ນ ມາອາໄສຢູ່ນຳແມ່ກໍພໍໄດ້ ເພິ່ນບັດມີໄຮ່ມີນາເນາະ. ແມ່ນ ແມ່ກໍຍັງດີ ແຕ່ວ່າທັງແມ່ເພິ່ນມີໄຮ່ມີນາກໍພໍໄດ້ມາເຮັດຢູ່ເຮັດກິນ ມີໄຮ່ມີນາພໍໄດ້ເຮັດ. ເພາະວ່າ ບັດນີ້ເຮັດບັດຫຼາຍຄົນບາດນີ້ ຫຼາຍຄົນ ຫຼາຍຄົນບັດປັນກັນບາດນີ້ ຈັກຊິໄດ້ສ່ຳໃດແລ້ວ ໄດ້ຜູ້ 10 20 ກໍເອົາ. ເວົ້າເລື່ອງໄຮ່ເລື່ອງນາ ຂໍອະນຸຍາດນຳພີ່ນ້ອງ ເພິ່ນມີນີ້ເນາະ. ມີກໍຂອງແມ່ ໄຮ່ນາຕາກ້າເພິ່ນມີເດີພີ່ນ້ອງເດີ ແຕ່ວ່າມັນຫຼາຍຄົນແຫຼະ ເພິ່ນມາເຮັດແຫຼະ ກະຄືເວົ້າຫັ້ນແຫຼະເນາະ ມັນຫຼາຍຄົນມາປັນກັນແລ້ວກໍບໍ່ກຸ້ມກິນ ວ່າຊັ້ນຊະເນາະ. ໄຮ່ນາກໍຍັງດີ ແຕ່ເພິ່ນມີໄຮ່ມີນາເຮັດເນາະ. ແຕ່ວ່ານີ້ແຫຼະ ບັດນີ້ໂຕຈຸດໜັກອີ່ຫຼີກໍຄືໝ່ອງຢູ່ໝ່ອງເຊົານີ້ແຫຼະບາດນີ້. ໝ່ອງຢູ່ໝ່ອງເຊົາໄປ. ເອີ ໂຕ ຢູ່ໄປເນາະ ວ່າແລ້ວກໍໄດ້ ພໍຢູ່ໄດ້ ພໍຢູ່ໄດ້ກໍຢູ່ໄປນະເນາະ. ໂດຍ. ເອີ ເຮັດຈັ່ງໃດຊະ ຄັນວ່າຊິຫາ ຄັນວ່າຊິເຮັດເຮືອນຫຼັງງາມໆ ຄືເພິ່ນກໍບໍ່ມີເງິນບາດນີ້. ເອີ ຄ່ອຍເຮັດໄປແຫຼະ ຄ່ອຍຫາໄປ ມັນໜ້າຊິໄດ້ ສູ້ໄປ. ເອີ ບໍ່ໄດ້ມີລູກຊາຍ ລູກຜູ້ໃຫຍ່ທີ່ວ່າໄປຫາເງິນຢູ່ເມືອງໄທບໍ່? ບໍ່ ໄປຢູ່ອັນນັ້ນ ຢູ່ນຳຄົນນຳວຽງ. ເອີ ຢູ່ໃນວຽງ ໄດ້ຢູ່ບໍ່? ເພິ່ນກໍຝາກເງິນມາຫຍັງມາໃຫ້ໃຊ້ຢູ່ບໍ່? ເອີ ກໍເຫິງໆແຫຼະ ຈະເພິ່ນຈັ່ງຝາກມາໃຫ້. ແຕ່ເດືອນລະລ້ານຫ້ານີ້ ໃຊ້ຈ່າຍກະແປ້ງນ້ຳແດງເຂົາໝົດ ລ້ານຫ້າຊິມີຊະ ບັດລາຍຈ່າຍບັດໄປອອກພຸ້ນ ອອກຂ້າງນອກ. ກະແປ້ງນ້ຳແດງນີ້ຄືເພິ່ນເອງນະບໍ່? ໃຜ? ກະແປ້ງນ້ຳແດງຄືຜູ້ສາວ ເພິ່ນເປັນຜູ້ສາວບໍ່? ແມ່ນແຫຼະ ລູກສາວສອງຄົນ. ເພິ່ນເປັນລູກສາວ ລູກສາວສອງຄົນ. ບັດນີ້ເງິນເດືອນມາລ້ານຫ້າ ລ້ານຫ້າໜຶ່ງ ລ້ານຫ້າຄືລ້ານແປດ ລ້ານຫ້າ ເງິນເດືອນລ້ານຫ້າ. ອໍ ບັດນີ້ໝົດເດືອນກໍໝົດ. ເພິ່ນເຮັດງານຫຍັງຫັ້ນນະ? ອັນງານແບບເຂົາຂາຍຫຍັງເນາະ ຂາຍຂອງຂວັນແບບນີ້ນະ. ຂາຍຂອງຂວັນ ນັ້ນແຫຼະ. ເອີ ຂາຍກ່ອງຂອງຂວັນນີ້ບໍ່? ແມ່ນ. ນີ້ແຫຼະເນາະ ວ່າແລ້ວກໍມັນກໍເງິນເດືອນລ້ານຫ້າ ມັນກໍຄື ພີ່ນ້ອງເອີຍ. ໂອ້ຍ ອັນໝົດເດືອນກໍໝົດເງິນ ຄືເວົ້າຫັ້ນແຫຼະ ເພື່ອຊິໄດ້. ຄືຊຸມື້ນີ້ມັນມີແຕ່ແນວແພງໃດ໋. ກໍແມ່ນແຫຼະ. ແມ່ນ ລູກເອີ້ນຫຍັງນະ? ແມ່ນຫຍັງລູກ? ແມ່ນຫຍັງເຂົ້າ? ນົກ ເບິ່ງໄປເອົານົກ. ແມ່ນຫຍັງນະ? ນົກໄປສັງລູກ. ແມ່ນຫຍັງ? ຊິໄດ້. ໂອ້ ສວນຜັກຢູ່ນີ້ບໍ່? ເອີ ເບິ່ງ. ໂອ້ ນົກຫຍັງນະ? ນົກກົດເດ້. ໂອ້ ນົກກົດ. ໄປລັກລົກກ້າພຸ້ນ. ລົກກ້າກ່ອນບັດນີ້. ລົກກ້າ ລົກກ້າ. ໃສລະ ຊິໄປແລ້ວບໍ່ນະ? ຮະ? ຊິໄປແລ້ວ? ຊິໄປແລ້ວ ລົກກ້າ. ເອົາ ຊິບໍ່ ເອົາພີ້ກ່ອນ ມາພີ້ກ່ອນ. ໂອ້ຍ ມາອັນວ່າເພິ່ນ ວ່າຊິໄປລົກກ້າ. ລົບກວນເຂົາໜຶ່ງ ລົບກວນເຂົາໜຶ່ງເນາະ. ເອົາອອກຈາກກ້ອງກ່ອນ ບໍ່ແຊນ ຖ່າຍບໍ່ໄດ້ເດ. ມັນເປັນນົກ ພີ່ນ້ອງເອີຍເນາະ. ເຊີ ບໍ່ໄດ້. ເບິ່ງກ່ອນ ວ່າຈະເອົາ ນົກໄປເລີຍຈ້າ. ນົກອັນນັ້ນໄປເລີຍຈ້າ. ເອົານົກມາແດ່. ບາດແລ້ວເພິ່ນຊິຮ້າຍ ເພິ່ນຊິອັນນັ້ນ ເພິ່ນຮ້າຍເດ້ລູກ ຢ້ານເພິ່ນໄດ໋ ເພິ່ນຮ້າຍໄດ໋. ນົກກາອັນດຳນາແລງ ບັດຍາດນຳຝົນ ຄືເວົ້າຫັ້ນລະ ຍາດເອົາ. ພີ່ນ້ອງເອີຍ ເຮົາກະບໍ່ມີຫຍັງ ມື້ນີ້ກະມາຖາມມາໄຖ່ຄອບຄົວເພິ່ນເບິ່ງ ພີ່ນ້ອງເອີຍເນາະ. ບາງເທື່ອທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເບິ່ງນຳກັນເນາະ ເພິ່ນກະບໍ່ມີຫັ້ນແຫຼະ ພີ່ນ້ອງ ມາຖາມແລ້ວກະ ແຕ່ວ່າຫາກບໍ່ມີ ແຕ່ວ່າເພິ່ນກະບໍ່ໄດ້ຢູ່ຊື່ໆເນາະ ຄືທາງຄອບຄົວເພິ່ນກະເຮັດໄປຢູ່ແຕ່ລະມື້ ແຕ່ລະວັນກະໄດ້ ເຮັດໄປຫາໄປ ພໍໄດ້ຢູ່ໄດ້ກິນ. ຕອນນັ້ນຍັງບໍ່ໄດ້ ຈົນບໍ່ໄດ້ຢູ່. ກໍເພິ່ນໄປຕັດອ້ອຍກໍຈົນເປັນວິນ ມາເກືອບບໍ່ຮອດເຮືອນເນາະ. ຈຸດໜັກໃນຄອບຄົວນີ້ຄືແມ່ນຫຍັງ? ເລື່ອງຂັດສົນທີ່ສຸດ ແບບອຸກອັ່ງ ແບບວ່າ ໂອ້ ໂຕນີ້ ແນວສິ່ງທີ່ເຮົາແບບວ່າຂາດແຄນທີ່ສຸດໃນຄອບຄົວ. ຢູ່ ເຂົ້າກໍຂາດ ເງິນກໍຂາດ. ຄັນຂາດເງິນແລ້ວກໍແມ່ນວ່າຂາດໝົດເລີຍ ທຸກຢ່າງເລີຍ. ອັນນີ້ເພິ່ນເວົ້າຖືກ ເງິນກໍຂາດ ແມ່ນ ພີ່ນ້ອງເອີຍເນາະ. ຄັນວ່າໄດ້ມີເງິນ ເຂົ້າກໍມີກິນ ແມ່ນຫຍັງກໍມີໄດ້ ໂຕນີ້ແຫຼະ. ເອົາ ພີ່ນ້ອງເອີຍເນາະ ວ່າໄດ້ເງິນໄດ້ຄຳໄປກໍສູ້ຊົນຫາເອົາເນາະ. ເອົາ ອັນນີ້ກໍຈະເປັນເງິນຂອງທາງພໍ່ແສນ ພີ່ນ້ອງເອີຍເນາະ ກໍບໍ່ມີບໍ່ຫຼາຍ ກໍພໍໄດ້ໃຫ້ ພໍໄດ້ຊື້ນ້ຳຊື້ໃນກິນເດີ. ຂອບອົກຂອບໃຈ. 50 ພີ່ນ້ອງເອີຍ ພໍໄດ້ຊື້ນ້ຳຊື້ໃນກິນເດີ. ຂອບອົກຂອບໃຈຫຼາຍ. ໂດຍ ພີ່ນ້ອງເອີຍ ເອົາ ມີແຕ່ໂຊກດີເດີ. ເພິ່ນກຳລັງຊິເຮັດວຽກຢູ່ ພີ່ນ້ອງເອີຍເນາະ ລາວກຳລັງ ຊິໄປອັນລົກກ້າ. ຊິໄປລົກກ້າ ລົກບຸ້ງເລີຍ ພີ່ນ້ອງ ຍັງບໍ່ໄດ້ຂຶ້ນງ່າຍເດ້ນີ້ເນາະ. ຍັງ ຄ່ຳມືດພຸ້ນບໍ່ຂຶ້ນ? ຄ່ຳພຸ້ນແລ້ວນີ້ ນາໂຕນັ້ນຍັງອັນໄຖຍັງຂາດ. ຍັງຊິດຳນາແລງຢູ່ນີ້. ແມ່ນແລ້ວ. ໂອ້ໂຫ ຍັງຊິດຳນາແລງຢູ່. ຜູ້ລົກກ້າກໍຍັງບໍ່ໄດ້ ສອງຄົນ. ໂອ້ ໂດຍ ເອົາ ຊັ້ນນະ ບໍ່ລົບກວນແລ້ວເດີ. ໂດຍ ຢ່າວ່າບໍ່ໄດ້ກ້າດຳໄຮ່ດຳນາເດ້ເນາະ. ແມ່ນ ຄ່ຳແລ້ວ. ໄວ້ຂໍໄມ້ແດ່ເດີ ຂໍໄມ້. ເພິ່ນຊິໄປລົກກ້າຕໍ່ເດ້ພີ່ນ້ອງເນາະ ນີ້ເດ້. ໂດຍ ເອົາ ຈັ່ງໃດກໍສູ້ໆເດີ ເດີ ພີ່ນ້ອງ ອັນນີ້ແຫຼະເນາະ ຄອບຄົວເພິ່ນກໍໄດ້ເຮັດໄຮ່ເຮັດນານຳພໍ່ນຳແມ່. ແຕ່ວ່າພໍ່ເດ້ ພໍ່ຄົນໃດພໍ່? ເດ້ ເສື້ອເຫຼືອງຫັ້ນ. ອໍ ຜົວນະ ຄົນໃດຜົວ? ເສື້ອເຫຼືອງຫັ້ນນະ. ຮະ? ພໍ່ ເອົ້າ ພໍ່ອັນໃດ? ພໍ່ເຈົ້າເອງຫັ້ນໃດ? ຕາຍແລ້ວ. ເພິ່ນເສຍແລ້ວ. ເສຍແຕ່ ອໍ ຜູ້ນີ້ລູກຊາຍບໍ່ຜູ້ນີ້? ບໍ່ ຫຼານ. ຫຼານ. ເຮັດຫຍັງຫຳນະ? ຕຳຫຍັງນະ? ຮະ? ຕຳບັກຫຸ່ງ. ຕຳບັກຫຸ່ງ. ໄປຊະພີ່ນ້ອງເນາະ ມີແຕ່ວ່າທາງບໍ່ແສນຈະຂໍໂຕໄປກ່ອນເນາະ. ກໍບໍ່ມີຫຍັງຫຼາຍ ມື້ນີ້ກໍມາຖ່າຍຖາມໄຖ່ຄອບຄົວເພິ່ນເບິ່ງ ນີ້ແຫຼະ ເຮືອນຊານໝ່ອງຊີວິດເປັນຢູ່ເພິ່ນກໍປະມານນີ້ແຫຼະພີ່ນ້ອງເອີຍ. ໂອ້ຍເນາະ ເພິ່ນກໍຢູ່ແບບບ້ານໆຫັ້ນແຫຼະພີ່ນ້ອງເນາະ ກໍບໍ່ມີ ເພິ່ນກໍໄດ້ຢູ່ໄປ ເຮັດໄປ ຊິວ່າແນວໃດເຮົາກໍໄດ້ເນາະ ເພິ່ນກໍເຮັດຫາຢູ່ຫາກິນໄປ ພີ່ນ້ອງເອີຍ. ໄປລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຜິດພາດແນວໃດກໍຂໍໂທດຂໍອະໄພເດີພີ່ນ້ອງເດີ. ສະບາຍດີ.